ໃນໂອກາດວັນຄູແຫ່ງຊາດທີ 7 ຕຸລາ ຄົບຮອບ 31 ປີ, ກະຊວງສຶກສາທິການ ແລະ ກິລາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ໂດຍຜ່ານແຜນງານ BICUA ໄດ້ຈັດພິທີເປີດນຳສະເໜີສອງວິດີໂອທຳອິດຂອງແຜນໂຄສະນາການສຶກສາຄັ້ງທຳອິດ ເພື່ອແນໃສ່ຫັນປ່ຽນທັດສະນະຄະຕິດ້ານການສຶກສາໃນທົ່ວປະເທດ. ໂດຍມີທ່ານນາງ ມະນີວັນ ເຢຍເປົາເຮີ ຮອງປະທານກຳມາທິການວັດທະນະທຳສັງຄົມສະພາແຫ່ງຊາດ, ບັນດາຄະນະກົມຈາກກະຊວງສຶກສາທິການ ແລະ ກິລາ, ຕາງໜ້າຈາກບັນດາພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ, ວິທະຍາໄລຄູ, ມະຫາວິທະຍາໄລແຫ່ງຊາດ, ໂຮງຮຽນ, ຜູ້ອຳນວຍການສຳນັກງານຂ່າວ, ນັກຂ່າວ ແລະ ຄູ່ຮ່ວມພັດທະນາ ໄດ້ເຂົ້າຮ່ວມກອງປະຊຸມທັງແບບເຊິ່ງໜ້າ ແລະ ທາງອອນລາຍ. ທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ກ່າວວ່າ ກະຊວງສຶກສາທິການ ແລະ ກິລາ ໄດ້ພັດທະນາແຜນໂຄສະນາຄັ້ງນີ້ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ເພື່ອແກ້ໄຂສິ່ງທ້າທາຍອັນຮີບດ່ວນ, ລວມທັງການຫຼຸດລົງຂອງການເຂົ້າໂຮງຮຽນຂອງນັກຮຽນ ແລະ ບັນຫາສຳຄັນອື່ນໆ. ທ່ານນາງ ເບນນີຕາ ຊັມເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ ໄດ້ກ່າວຕື່ມວ່າ ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ໃຫ້ການສະໜັບສະໜູນສິ່ງທີ່ເປັນບຸລິມະສິດຂອງກະຊວງສຶກສາທິການ ແລະ ກິລາ, ບໍ່ພຽງແຕ່ໃນການພັດທະນາຫຼັກສູດ ແລະ ປັບປຸງຄຸນນະພາບການສອນເທົ່ານັ້ນ, ແຕ່ຍັງເປັນການຫັນປ່ຽນແນວຄິດດ້ານການສຶກສາໃຫ້ມີຄຸນຄ່າ ແລະ ຄວາມເຂົ້າໃຈໃນຊຸມຊົນຕ່າງໆ. ເປົ້າໝາຍແມ່ນຮັບປະກັນໃຫ້ເດັກທຸກຄົນໃນລາວໄດ້ຮັບໂອກາດເພື່ອສຶກສາຮ່ຳຮຽນດ້ວຍການສຶກສາທີ່ມີຄຸນນະພາບ.